ຍັງກັນ ເປັນແຟນກັນຫວາ. ດຽວມື້ນີ້ຊິມາຖາມອ້າຍຕົ້ນຕານເບິ່ງວ່າເຮົາເປັນອີ່ຫຍັງກັນ. ທຸກຄົນເບິ່ງໜ້າບໍ່ອອກເລີຍວ່າ. ສະບາຍດີ. ນີ້ ອັນນີ້ອ້າຍຕານອາຍຸຈັກປີເກາະ? 22. ອ້າຍຕານອາຍຸ 22 ນ້ອງຕຸກຕາອາຍຸ 18 ເປັນອ້າຍນ້ອງຕຸກຕາຕັ້ງວ່າ 4 ປີເນາະ. ແລ້ວເຮົາສອງຄົນເປັນຫຍັງກັນ? ນ້ອງສາວ ອ້າຍນ້ອງ ອ້າຍນ້ອງກັນ ແມ່ນ ພໍ່ແມ່ດຽວກັນເລີຍຫັ້ນແຫຼະທຸກຄົນເນາະ. ແທ້ຈິງເຮົາບໍ່ໄດ້ເປັນຫຍັງກັນລະ ອ້າຍເພິ່ນກໍແຕ່ງງານແລ້ວແມ່ນບໍ່? ແມ່ນ ອ້າຍກໍແຕ່ງງານແລ້ວນັ້ນແຫຼະ. ຄັນນັ້ນກໍຄືນ້ອງຕຸກກັບອ້າຍຕານເຮົາເປັນອ້າຍນ້ອງກັນ ບໍ່ແມ່ນຟົງ ບໍ່ແມ່ນແຟນອີ່ຫຍັງເລີຍ. ສ່ວນໄທເກີບໍ່ແມ່ນລູກ ນ້ອງຊາຍ ອັນນັ້ນຄືນ້ອງຊາຍຫຼ້າ. ໄທເກີຄືນ້ອງຊາຍຫຼ້າ ໄທເກີຄືນ້ອງຊາຍຫຼ້າ. ອ້າຍນ້ອງເຮົາມີນຳກັນສາມຄົນ ນ້ອງຕຸກເປັນລູກສາວກາງ ອັນນີ້ອ້າຍກົກ ໄທເກີເປັນລູກຊາຍຫຼ້າ. ສະນັ້ນທຸກຄົນເຮົາແບບເປັນອ້າຍນ້ອງຫ່າງກັນຫັ້ນນະ. ຫຼາຍໆຄົນກໍອາດຈະງົງວ່າ ເອີຍ ໄທເກີເປັນລູກບໍ່? ໄທເກີບໍ່ແມ່ນລູກ. ອັນນີ້ກໍບໍ່ແມ່ນຟົງ ບໍ່ແມ່ນແຟນອີ່ຫຍັງ ມັນຄືອ້າຍນ້ອງກັນ. ໂອເຄ ຄລິບນີ້ມາແບບສັ້ນໆ ບໍ່ມີຫຍັງຫຼາຍ ຄືຫຼາຍໆຄົນຖາມມາຫຼາຍແຮງ ກໍເລີຍຢາກມາບອກວ່າ ເຮົາບໍ່ໄດ້ເປັນຫຍັງກັນ ເປັນອ້າຍນ້ອງກັນ ບໍ່ໄດ້ເປັນຟົງ ບໍ່ໄດ້ເປັນແຟນຫຍັງກັນເລີຍເດີ. ເຮົາເປັນອ້າຍນ້ອງກັນ ອ້າຍນ້ອງທີ່ແບບຮ່ວມທ້ອງພໍ່ແມ່ນຳກັນ ທຸກຄົນເນາະ ເປັນອ້າຍນ້ອງຮ່ວມທ້ອງພໍ່ແມ່ນຳກັນເລີຍ. ນັ້ນແຫຼະ ຫຼາຍຄົນກໍຢ່າເຂົ້າໃຈຜິດເດີວ່າເຮົາເປັນຫຍັງກັນ. ໂອເຄ ໃນຄລິບນີ້ຂໍຕົວໄປກ່ອນ ສະບາຍດີ ບາຍບາຍ. ໂອ້ຍ ລືມໆ ຍັງຟ້າວໄປ ດຽວມື້ນີ້ເຮົາຈະພາກັນໄປກິນໝູກະທະແຫຼະ. ມື້ນີ້ອີ່ແມ່ຄູນລ້ຽງ ນີ້ ອັນນີ້ນະ ແມ່ໃຜລ້ຽງໝູກະທະນະ? ແມ່ແຫຼະເປັນຄົນລ້ຽງເດ້ ລູກສາວອັນນັ້ນເດ້ ບໍ່ມີເງິນ ລູກສາວ ບໍ່ທັນມີເງິນເດ້ ໝົດເງິນຫຼາຍນະ. ແລ້ວກໍບໍ່ມີລູກເຂີຍລ້ຽງອີກ ມີແຕ່ແມ່ເຖົ້າລ້ຽງ. ອີ່ແມ່ຢາກໄດ້ລູກເຂີຍລະບໍ່? ຍັງ ຢາກໄດ້ຢູ່ ແຕ່ວ່າບໍ່ມີຜູ້ເອົາ. ຟ້າວເພາະຍັງບໍ່ຈົບ. ມາ ດຽວມື້ນີ້ເຮົາຊິໄປກິນໝູກະທະ ແຕ່ວ່າມື້ນີ້ວ່າຊິລ້ຽງໝູກະທະຢູ່ ແຕ່ວ່າເງິນເຮົາບໍ່ພໍນະ ເງິນໃນບັນຊີບໍ່ພໍນະ ເງິນໃນບັນຊີບໍ່ພໍ ກໍເລີຍໃຫ້ແມ່ລ້ຽງໄປກ່ອນເນາະ ໃຫ້ແມ່ລ້ຽງໄປກ່ອນ. ດຽວມື້ໃດເຮົາມີເງິນພໍແລ້ວ ເຮົາຈັ່ງຊິລ້ຽງແມ່ກັບລະກັນເນາະ. ຂັ້ນຕ່ຳກໍປະມານ ທັງເບິດຫຼາຍໆຄົນນີ້ກໍເບິດເປັນພັນສອງ ເກືອບເປັນພັນ ພັນກວ່າ ພັນກວ່າບາດພຸ້ນແຫຼະ. ນັ້ນແຫຼະ ຕົກໝົດແລ້ວ ຂຽດມັນໜ້ອຍດຽວໜຶ່ງ. ຂຽດໜ້ອຍດຽວໜຶ່ງ ຊິກິນບໍ່ໄດ້ຫຼາຍເດ້ ແຕ່ວ່າຢູ່ເມືອງ ໄປຂາຍເມືອງ ໃກ້ໆເມືອງເຮົານີ້ແຫຼະ. ຊິກິນຢູ່ໃກ້ໆເມືອງເຮົານີ້ແຫຼະ ຢູ່ໃນເມືອງລ່ອງຊານນີ້ແຫຼະ. ແຕ່ວ່າມື້ນີ້ໄປນຳກັນຫຼາຍຄົນ ມີອີ່ພໍ່ອີ່ແມ່ ອ້າຍຕານ ອີ່ຫຍັງ ໄປນຳກັນຫຼາຍໆຄົນເລີຍ. ແລ້ວກໍມີບໍດີ້ ໄທເກີໄປນຳ. ຍຸງກໍກັດຂານະ ມາບ້ານອາກາດຮ້ອນ ຮ້ອນ ຮ້ອນຄືກັນເລີຍ. ແບບຢູ່ວຽງຈັນກໍຮ້ອນ ຢູ່ໄທກໍຮ້ອນບໍ່? ເນີ້ຍ ຢູ່ລາວກໍຮ້ອນຄືກັນ. ຕອນນີ້ພໍ່ອາບນ້ຳ ຖ້າໃຫ້ພໍ່ອາບນ້ຳກ່ອນ ແລ້ວເຮົາກໍພາກັນໄປ ເພາະວ່າຕ້ອງຟ້າວໄປຟ້າວມາ ເພາະວ່າອີ່ພໍ່ໄປສີດຢາເນາະພໍ່ເນາະ. ເພາະວ່າຊິເຂົ້າໄປສີດຢາຫຍັງຢູ່ນາ.